ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍ ທາງຢູທູບ ຫຼືວ່າທາງເຟສບຸກເນາະ. ມື້ນີ້ກໍຢູ່ປ່າຕາມເຄີຍ ອາຄານ້ອຍນະ ຕາມເຄີຍເລີຍ ຢູ່ພູຢູ່ປ່າ ມາຄົນດຽວມື້ນີ້. ມື້ນີ້ຕັ້ງໃຈວ່າຊິມາເລາະຍິງຮອກຍິງນົກເນາະ ຕາມນີ້ແຫຼະ ໃກ້ໆບ້ານ ບໍ່ໄດ້ໄກດອກ ແຕ່ວ່າມັນຈະເປັນປ່າແກ່ເນາະ. ມາຄົນດຽວ ມື້ນີ້ຈະປ່ຽນໄປໜ້ອຍໜຶ່ງ ເພາະວ່າເຮົາໄດ້ເອົາຕູ້ ໄດ້ເອົາລຳໂພງເນາະ ມາເພື່ອຕໍ່ນົກຕໍ່ຮອກແມ່ນຫຍັງເນາະ ໂດຍເປີດລຳໂພງນີ້ເປັນຄັ້ງແລກເນາະ ທີ່ລອງເບິ່ງເນາະ. ດຽວຊິລອງເບິ່ງເນາະ ດຽວຊິຖ່າຍໃຫ້ເບິ່ງຕອນນີ້ແຫຼະ ຕອນເກັບຕອນຍິງໜ້າຈະຖ່າຍບໍ່ໄດ້ ເພາະວ່າມັນເປັນກ້ອງທຳມະດານະ ບໍ່ແມ່ນກ້ອງໂກໂປ ແລ້ວບໍ່ສັ່ງໃສ່ຫົວນີ້. ໂອເຄເນາະ ແລ້ວກະກ່ອນອື່ນຕ້ອງຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ໂດຍສະເພາະແມ່ນພີ່ນ້ອງຝັ່ງໄທ. ໂອເຄ ຂອບໃຈຫຼາຍເດີ ຕິດຕາມໄດ້ຫຼາຍໆຄົນເນາະ. ໂອເຄ ມື້ນີ້ກ່ອນອື່ນຊິແນະນຳເນາະ ເຂົ້າປ່າຕ້ອງມີນີ້ ຢາອຸດຍຸງ ຄັນບໍ່ມີໂຕນີ້ຕາຍຄັກໆ ເພາະວ່າມີຍຸງຫຼາຍເນາະຢູ່ປ່າ. ດຽວຈະເປັນໄຂ້ຍຸງຕາຍກ່ອນ ຕ້ອງມີນ້ຳມີຫຍັງ. ສ່ວນອາວຸດເນາະ ອາວຸດບໍ່ຢາກໃຫ້ເຫັນ ເພາະວ່າມັນເບິ່ງບໍ່ງາມຫູບໍ່ງາມຕາ ເພາະວ່າມັນແຖວບ້ານ ໝາແຖວບ້ານມັນດຸເນາະ ແຖວບ້ານຂ້ອຍມັນດຸເດ້ ເຂົ້າໃຈບໍ່ ໝານະ. ໂອເຄ ບໍ່ເວົ້າຫຼາຍເນາະ ດຽວຊິໃຫ້ເຫັນໜ້ອຍດຽວ. ນີ້ເປັນອາວຸດພື້ນເມືອງເນາະ ສ້າງຂຶ້ນມາເອງ. ດຽວຖ່າຍໃຫ້ເບິ່ງໝົດມັນ ດຽວຊິມີຄົນມາຫາຢູ່ບ້ານເນາະ ຢ້ານ. ໂອເຄ ດຽວພົບກັນ. ມັນຄືໂຕອີ່ຫຍັງພີ່ນ້ອງ? ຄັນຜູ້ໃດຮູ້ແລ້ວກໍຄອມເມັນບອກໄດ້ເດີ. ມັນຄ້າຍໆຄືນ້ຳ ໂຕເຜິ້ງຫັ້ນແຫຼະເນາະ ມັນຈະມີນ້ຳຫວານໆ ແຕ່ແມງມັນຈະນ້ອຍກວ່າໂຕເຜິ້ງ. ເຮັດຫາງ. ນົກເຂົາພີ່ນ້ອງ ນົກເຂົາ ນົກເຂົາ. ດຽວຊິຍິງມັນເນາະ. ໂອເຄ ມືສັ່ນ. ຍິງນົກເຂົາ ມັນຍິງ ມັນຕົກມາແລ້ວເນາະ ຕົກມາແລ້ວ ແຕ່ມັນບໍ່ຕາຍ ມັນໜີແລ້ວ ບໍ່ຮູ້ມັນໜີໄປທາງໃດ. ແມ່ງ ເສຍດາຍ. ມັນເກັ່ງລົງມາພີ້ເນາະ ເກັ່ງລົງມາ ແຕ່ບໍ່ຮູ້ວ່າມັນໄປທາງໃດ. ມັນຈັບຢູ່ກົກນັ້ນ ເສຍດາຍ ເສຍດາຍ. ໂອເຄ ເຮົາໄປລຸຍຕໍ່ບ່ອນອື່ນ. ຕອນນີ້ພວກເຮົາຈະໄຕ່ປູໄຕ່ກົບກັບໄປຕາມທາງເນາະ ຕາມລຳຫ້ວຍນ້ອຍໆແບບນີ້ ມັນຈະມີປູມີກົບອາໄສຢູ່ເນາະ. ໂຕນີ້ມັນເປັນສົ້ມ ໝົກໃສ່ປູ ກົບນີ້ຍັງກິນສະບາຍ ມັນແຊບ. ຈະເອົາໄປນຳ. ເອົາຕົ້ນດຽວກໍພໍເນາະ ສ່ຳກິນ ຫຼືວ່າເອົາເຜື່ອກໍໄດ້ ເຜື່ອ. ເອົາເຜື່ອ ເອົາເຜື່ອ. ນີ້ແຫຼະ ມັນສົ້ມເນາະ ໄປຊິແກງໃສ່ປູກໍໄດ້ ຫຼືວ່າໝົກໃສ່ໂຕກົບກໍໄດ້. ໂອເຄ ຢູ່ປ່າມັນສະຫງົບດີ ບໍ່ໄດ້ຄິດມີຫຍັງຫຼາຍ ໃຊ້ຊີວິດໄປວັນໆ. ໂອເຄ ແລ້ວຊິໄປຕາມຫ້ວຍ ເຫັນຫຍັງເອົາໝົດ. ກາງຄືນແບບນີ້ມັນມັກຈະມີສັດຫາກິນກາງຄືນເນາະ ອອກມາ. ໂອເຄ ມ້ຽນເຄື່ອງກ່ອນ ຂາກ້ອງ. ຖ່າຍໄປຍາວໆເລີຍເນາະ ພໍໃຫ້ເບິ່ງທຳມະຊາດ. ບໍ່ມີຫຍັງກໍຈະຖ່າຍໄປແບບນີ້ນະ. ໂຕມັນຍັງໜີຫັ້ນ. ເຫັນມັນກິນກ້ວຍຢູ່ແລ້ວມັນໜີ ບໍ່ຮູ້ມັນໂຕຫຍັງ. ຄືນນີ້ຊິບໍ່ເວົ້າຫຼາຍເນາະ ຊິຖ່າຍຢ່າງດຽວ ແລ້ວບໍ່ຈຳເປັນຟັງສຽງ ເບິ່ງພາບເອົາເດີທຸກຄົນ. ເຫັນງູຂຽວພີ່ນ້ອງ ມັນຄືງູຂຽວເນາະ ງູຂຽວຫາງໄມ້. ມັນຊິບໍ່ທຳລາຍຄົນເຮົາ ຄັນເຮົາບໍ່ໄປກວນມັນ. ເວລາເດີນປ່າກາງຄືນ ຕ້ອງໄດ້ສັງເກດແບບນີ້ແຫຼະ ຕ້ອງໄດ້ລະວັງງູຂຽວກັບງູ ສັດທີ່ມີພິດເນາະ. ມັນນອນຫຼັບຢູ່. ໂອເຄ ເຮົາຊິບໍ່ກວນມັນເນາະ. ເຮົາກໍເດີນທາງຕໍ່. ມັນພະຍາຍາມເກັບໜີ. ຂໍໂທດ ຂໍໂທດ ລົບກວນເວລານອນ. ຄລິບນີ້ຊິບໍ່ມີຫຍັງຫຼາຍເນາະ ມີແຕ່ເດີນປ່າ ພໍໄດ້ເບິ່ງທຳມະຊາດ. ໝາກນີ້ກິນໄດ້ເນາະ ກິນຢູ່ໃນມັນ ຢູ່ໃນມັນ ມັນຈະມີເປັນແກ່ນໆ ຄືໝາກຖົ່ວດິນເນາະ ມັນໆໄວ້ ແຊບ. ນີ້ກຳລັງຕົກ. ເຫັນນົກເຂົາອີກໂຕໜຶ່ງເນາະ ເຫັນຕາມັນບໍ່? ພຸ້ນ ຢູ່ສູງໂພດ ແຕ່ກະຊິຍິງ ໂຕນີ້ບໍ່ຕົກເນາະ ຍິງມັນແລ້ວ ແຕ່ມັນບໍ່ຕົກ ສູງໂພດ. ຢ່າມັນ ແລ້ວຄ່ອຍຍິງຕໍ່ອີກ. ມີພິເສດອັນໜຶ່ງເນາະ ຢາກແນະນຳໃຫ້ທຸກຄົນຮູ້ ນີ້ຄືຂົມດິນ ລົມດິນທີ່ຄົນກິນໄດ້ເນາະ ອັນນີ້ແມ່ນຄົນຂຸດກິນເນາະ. ຄັນໄປໝູ່ບ້ານອາຄາເນາະ ໜ້າຈະເຫັນຂົມແບບນີ້ ກິນໄດ້ນະ ກິນໄດ້. ໂຕນີ້ຢາກອະທິບາຍນິດໜຶ່ງ ບໍ່ແມ່ນວ່າເຂົາອົດເຂົ້າອົດນ້ຳອີ່ຫຍັງເນາະ ກິນເພື່ອແບບ ເວລາເຮົາເບື່ອອາຫານບໍ່ ຫຼືວ່າເວລາປົດຮາກມັນຫຍັງບໍ່ ກິນດິນອັນນີ້ແລ້ວມັນຈະດີເນາະ. ບໍ່ແມ່ນກິນດຽວນີ້ ແບບເວລາຂຸດໄປແລ້ວໄປຕາກແຫ້ງແລ້ວຈຶ່ງກິນໄດ້ເນາະ. ມັນເປັນວັດທະນະທຳແບບໜຶ່ງຂອງຊາວອາຄາເນາະ. ໂອເຄ.